ພາຍຫຼັງເກືອບ 100 ປີ ທີ່ດຳລົງຊີວິດເປັນໄຂວ່ຂ້າຢູ່ໃຕ້ແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງ, ປະຊາຊົນລາວບັນດາເຜົ່າໄດ້ກັບມາມີຊີວິດເບີກບານມ່ວນຊື່ນໃນມື້ເປັນເອກະລາດ. ນັ້ນແມ່ນໝາກຜົນຂອງແນວທາງປະຕິວັດທີ່ຖືກຕ້ອງ, ເຊິ່ງຢູ່ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ ແລະ ອົງຄະນະພັກແຄວ້ນລາວ. ປະທານໂຮຈິມິນເຄີຍເວົ້າວ່າ, ປະຊາຊົນແມ່ນກຳລັງແຮງອັນຍິ່ງໃຫຍ່, ຕ້ອງເຊື່ອໝັ້ນ ແລະ ອີງໃສ່ປະຊາຊົນ, ແມ່ນແນວຄິດຊີ້ນຳຂອງພັກປະຕິວັດລາວ ໃນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງເທື່ອທີສອງ. ກາງປີ 1946 ປະຕິບັດເຈດຈຳນົງຮຸກຮານອິນໂດຈີນຄືນ, ທະຫານຝຣັ່ງບຸກຕີເຂົ້າບັນດາຕົວເມືອງ ແລະ ນະຄອນຫຼວງວຽງຈັນ. ໃນຄຳສັ່ງຕໍ່ຕ້ານປົກປັກຮັກສາປະເທດຊາດ, ພັກຄອມມູນິດອິນໂດຈີນໄດ້ເນັ້ນໜັກວ່າ ອິນໂດຈີນແມ່ນສະໜາມຮົບດຽວ. ພາຍຫຼັງບັ້ນຮົບຕໍ່ສູ້ປົກປັກຮັກສາບັນດາຕົວເມືອງ, ດັບສູນກຳລັງສັດຕູຈຳນວນໜຶ່ງ, ໄດ້ເຮັດໃຫ້ກົນອຸບາຍຕີໄວ ຕີເອົາຊະນະໄວຂອງພວກລ່າເມືອງຂຶ້ນຝຣັ່ງຖືກປະລາໄຊ. ແຕ່ເພື່ອຮັກສາກຳລັງ, ສືບຕໍ່ການຕໍ່ສູ້ຍືດເຍື້ອຍາວນານ, ເຕັມໄປດ້ວຍຄວາມເສຍສະຫຼະ, ຫຍຸ້ງຍາກລຳບາກ, ທົດສອບທ້າທາຍຫຼາຍປະການ. ທະຫານຮ່ວມສຳພັນສູ້ຮົບລາວຫວຽດນາມ ໄດ້ເຄື່ອນລົງສູ່ຊົນນະບົດ ແລະ ເຂດພູດອຍ. ນັ້ນແມ່ນບັ້ນທອຍຍຸດທະສາດ ຕັດສິນພາລະກິດການປະຕິວັດຂອງປະຊາຊົນລາວບັນດາເຜົ່າ. ກອງທະຫານຮ່ວມສຳພັນສູ້ຮົບລາວຫວຽດນາມ ໄດ້ຕີໄຊຊະນະຍິ່ງໃຫຍ່ໃນບັ້ນຮົບນີ້, ດັບສູນສັດຕູ 20,000 ບັກ, ທຳລາຍລົດຖັງ 1,100 ຄັນ ແລະ ປືນໃຫຍ່ກວ່າ 100 ບອກ, ເກັບກູ້ປືນທຸກຊະນິດໄດ້ກວ່າ 3,000 ກະບອກ. ໄຊຊະນະເສັ້ນທາງເລກທີ 9 ພາກໃຕ້ລາວ ໄດ້ຫັນປ່ຽນສະຖານະການສົງຄາມ, ທັບມ້າງກົນອຸບາຍຂອງອາເມລິກາທີ່ຫວັງຢາກສະກັດກັ້ນການລຳລຽງຂອງພາກເໜືອໃຫ້ສະໜາມຮົບພາກໃຕ້ ແລະ ບັນດາສະໜາມຮົບໃນອິນໂດຈີນ. ພາຍຫຼັງໄຊຊະນະຟົດຟື້ນຕໍ່ເນື່ອງໃນສາມສະໜາມຮົບພາກໃຕ້ຫວຽດນາມລາວ ແລະ ຕ້ານສົງຄາມຍິງທຳລາຍພາກເໜືອຫວຽດນາມ, ການນຳຂອງສອງພັກໄດ້ສັງເກດວ່າ ສັດຕູຢູ່ໃນທ່າຢາກເຈລະຈາ, ມັນອາດຈະເປີດການບຸກໂຈມຕີໃໝ່ໃນລະດູຝົນປີ 1972. ທ້າຍປີ 1972 ທະຫານຮ່ວມສຳພັນລາວຫວຽດນາມ ໄດ້ຕີທັບມ້າງການເຄື່ອນໄຫວຂະໜາດໃຫຍ່ຂອງອາເມລິກາ ແລະ ພວກທະຫານຮຸນລາວ, ດັບສູນ ແລະ ຈັບສະເລີຍເສິກໄດ້ເປັນພັນໆຄົນ, ຍິງເຮືອບິນຕົກ 100 ກວ່າລຳ, ທຳລາຍ ແລະ ເກັບກູ້ອາວຸດຍຸດໂທປະກອນໄດ້ຫຼາຍຮ້ອຍໂຕນ. ເລຂາທິການໃຫຍ່ ໄກສອນ ພົມວິຫານ ໄດ້ເວົ້າວ່າ, ໄຊຊະນະທົ່ງໄຫຫີນ ແມ່ນຮູບພາບສວຍສົດງົດງາມຂອງສອງອ້າຍນ້ອງລາວຫວຽດນາມ. ທົ່ງໄຫຫີນຊຽງຂວາງ ແລະ ປະເທດລາວໃນປັດຈຸບັນ ມີຄວາມສະຫງົບ, ເປັນເອກະລາດ, ເສລີພາບ, ສ້າງສາພັດທະນາຜາສຸກ, ດັ່ງຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ. ນັ້ນແມ່ນຄວາມມຸ່ງມາດປາດຖະໜາ ແລະ ຈຸດປະສົງຕໍ່ສູ້ຂອງນັກຮົບຮ່ວມສຳພັນລາວຫວຽດນາມ.